ະບາຍດີ, ຂ້າພະເຈົ້າມີຊື່ວ່າ ນາງ ລືຢຳ ວົງດອນແດງ ເຊິ່ງເປັນນັກສຶກສາສາຂາພູມິສິດສາດປີ 1. ມື້ນີ້ຂ້າພະເຈົ້າຈະມາລາຍງານປະຫວັດຂອງທ່ານ ໄອແຊັກ ນິວຕັນ ເຊິ່ງເປັນນັກວິທະຍາສາດທີ່ມີຊື່ສຽງໂດ່ງດັງໃນວົງການຟີຊິກ. ເຊິ່ງນຳພາໂດຍອາຈານປະລິນຍາໂທ ປາວີ ສຸວັນນະວົງ ເຊິ່ງຈະເປັນແນວໃດນັ້ນ ເຮົາໄປຮັບຊົມ ແລະ ຮັບຟັງກັນໄດ້ເລີຍ. ຄຳວ່ານິວຕັນ ເປັນຄວາມແຮງ F ທີ່ມີຫົວໜ່ວຍເປັນຕົວ N. ໄອແຊັກ ນິວຕັນ ທ່ານໄດ້ມີຄວາມຮູ້ໃນຫຼາຍໆດ້ານເຊັ່ນ ຟີຊິກ, ຄະນິດສາດ, ດາລາສາດ, ຮາກຢາທຳມະຊາດ, ເລນ ແລະ ແຮ່ທາດ, ເທວະວິທະຍາ. ໂດຍຜົນງານຂອງເພິ່ນມີຢູ່ຢ່າງຫຼວງຫຼາຍ, ທີ່ເດັ່ນໆກໍມີເຊັ່ນວ່າ ກົດແຮງດຶງດູດລະຫວ່າງມວນສານ, ກົດການເຄື່ອນທີ່, ຄະນິດສາດແຄວຄູລັສ ແລະ ທິດສະດີດ້ານແສງທັດສະນະສາດ, ຄວາມແຮງໂນ້ມຖ່ວງສາກົນ. ທ່ານເປັນຄົນທີ່ມີລະບຽບຮອບຄອບ ແລະ ທຸ່ມເທໃນການເຮັດວຽກກວ່າຄົນອື່ນໆ. ການເຮັດວຽກຢ່າງມີລະບຽບແບບແຜນ ເພື່ອບໍ່ໃຫ້ເກີດຂໍ້ຜິດພາດໃນງານທີ່ທ່ານເຮັດ, ມີການຈົດລາຍລະອຽດບັນທຶກເອົາໄວ້ ເພື່ອຫາຈຸດບົກຜ່ອງນຳອີກດ້ວຍ. ປະຫວັດຂອງທ່ານ ໄອແຊັກ ນິວຕັນ. ທ່ານ ໄອແຊັກ ນິວຕັນ ເກີດເມື່ອວັນທີ 25 ທັນວາ ປີ ຄ.ສ. 1642 ເຊິ່ງກົງກັບວັນຄຣິສມາສ ທີ່ວູດທອບ ແຄວ້ນລິນຄອນເຊຍ ປະເທດອັງກິດ. ທ່ານ ໄອແຊັກ ນິວຕັນ ກຳພ້າບິດາຕັ້ງແຕ່ນ້ອຍ. ມາອາຍຸໄດ້ 3 ປີ ແມ່ຂອງນິວຕັນກໍໄດ້ແຕ່ງງານໃໝ່ ແລະ ແມ່ຂອງນິວຕັນກໍໄດ້ພານິວຕັນໄປຢູ່ນຳສາມີໃໝ່ຂອງເຂົາ. ສາມີໃໝ່ຂອງແມ່ນິວຕັນບໍ່ພໍໃຈພໍປານໃດ ທີ່ແມ່ຂອງລາວໄດ້ນຳພານິວຕັນເຂົ້າມາຢູ່ນຳ. ເຂົາຈຶ່ງໄດ້ບັງຄັບໃຫ້ນິວຕັນໄປຢູ່ນຳແມ່ເຖົ້າ. ຄວາມສຳພັນລະຫວ່າງແມ່ເຖົ້າກັບນິວຕັນເອງກໍບໍ່ດີພໍປານໃດ, ຈຶ່ງເຮັດໃຫ້ຊີວິດໃນໄວເດັກຂອງເຂົາບໍ່ຄ່ອຍຈະຄືກັບເດັກທົ່ວໄປ. ນິວຕັນໄດ້ເລີ່ມເຂົ້າຮຽນໜັງສືທີ່ໂຮງຮຽນໃນໝູ່ບ້ານ. ເຂົາເປັນເດັກນ້ອຍນັກຮຽນຄົນທຳມະດາຄົນໜຶ່ງ, ບໍ່ໄດ້ເປັນເດັກພິເສດແຕກຕ່າງຫຍັງຈາກເດັກຄົນອື່ນໆ. ໃນຊ່ວງມັດທະຍົມປາຍ, ເຂົາໄດ້ປະສົບບັນຫາທາງເຮືອນຂອງເຂົາ ທາງດ້ານການຮ່ຳຮຽນ. ເມື່ອແມ່ຂອງເຂົາໄດ້ບັງຄັບໃຫ້ເຂົາຢຸດການຮຽນ ແລະ ມາຊ່ວຍເຮັດຟາມພາຍໃນຄອບຄົວ, ແຕ່ເຂົາກໍໄດ້ຮຽນຕໍ່ຈົນຈົບມັດທະຍົມຕອນປາຍ, ຍ້ອນຈາກການທີ່ລຸງ ແລະ ຄູໃຫຍ່ຂອງໂຮງຮຽນ ໄດ້ຊ່ວຍເກ້ຍກ່ອມ ແລະ ເວົ້ານຳແມ່ຂອງລາວໃຫ້. ເມື່ອທ່ານມີອາຍຸໄດ້ 19 ປີ, ໄອແຊັກ ນິວຕັນ ເຂົາໄດ້ສຶກສາຢູ່ມະຫາວິທະຍາໄລແຄມບຣິດ ທີ່ມີຊື່ສຽງໂດ່ງດັງ ແລະ ດີທີ່ສຸດໃນປະເທດອັງກິດ. ເຂົາຕ້ອງໄດ້ເຮັດວຽກພິເສດ ຄືການເປັນພະນັກງານເສີບອາຫານ ແລະ ການທຳຄວາມສະອາດອະນາໄມຫໍພັກນັກສຶກສາຂອງມະຫາວິທະຍາໄລ. ເນື່ອງຈາກນິວຕັນມີຖານະທີ່ຍາກຈົນ ແລະ ຄ່າໃຊ້ຈ່າຍໃນແຄມບຣິດມີຄ່າໃຊ້ຈ່າຍສູງ. ນັກປາດຊາວກຣີກ ໄອແຊັກ ວາໂຣ ທີ່ຍ້າຍມາໃນປີ ຄ.ສ. 1663 ໄດ້ຊ່ວຍສອນໃຫ້ນິວຕັນ ແລະ ເຮັດໃຫ້ຄວາມເປັນອັດສະລິຍະຂອງນິວຕັນໄດ້ເລີ່ມເປັ່ງສາຍແວວຂຶ້ນ. ນິວຕັນໄດ້ສອບເສັງຊິງທຶນການສຶກສາ ແລະ ເສັງໄດ້ທີໜຶ່ງຈາກຜູ້ທີ່ເຂົ້າເສັງຈາກຈຳນວນ 45 ຄົນ. ໃນນັ້ນອາຍຸພຽງ 22 ປີ, ນິວຕັນໄດ້ສຶກສາດ້ານການປັບຢາ ແລະ ດ້ານດາລາສາດພື້ນຖານ. ຄວາມຮູ້ເຫຼົ່ານີ້ໄດ້ເສີມໃຫ້ນິວຕັນຄິດຄົ້ນວິຊາຄະນິດສາດໃນຮູບແບບໃໝ່ໆ, ຈົນສຸດທ້າຍສິ່ງທີ່ນິວຕັນໄດ້ເຮັດນັ້ນກໍກາຍເປັນວິຊາຄະນິດສາດແຄວຄູລັສ ທີ່ແສນອັນຈະຍາກເຢັນຂອງໃຜໃນຫຼາຍໆຄົນໃນທີ່ສຸດ. ມາຮອດປີ ຄ.ສ. 1665 ເກີດການລະບາດຂອງການລະໂລກຄັ້ງຍິ່ງໃຫຍ່ໃນອັງກິດ, ເຮັດໃຫ້ມະຫາວິທະຍາໄລໄດ້ປິດຕົວລົງ. ນິວຕັນ ແລະ ເດັກນ້ອຍນັກສຶກສາຕ້ອງໄດ້ຢຸດການຮ່ຳຮຽນ ແລະ ໄດ້ກັບບ້ານຂອງຕົນເອງ, ບໍ່ໄດ້ຮຽນຕໍ່. ນິວຕັນໄດ້ອາໄສຢູ່ໃນບ້ານຂອງເຂົາເປັນເວລາ 2 ປີ, ກໍໄດ້ສຶກສາຄົ້ນຄວ້າຄະນິດສາດຊັ້ນສູງ, ຄວາມຮູ້ທີ່ກ່ຽວກັບແສງ ແລະ ແຮງໂນ້ມຖ່ວງ. ໃນເວລາ 2 ປີທີ່ເຂົາເຈົ້າໄດ້ຢູ່ໃນບ້ານນັ້ນເອງ, ເຮັດໃຫ້ເຂົາໄດ້ຜົນສຳເລັດງານວິທະຍາສາດໄດ້ສາມຢ່າງຄື ສ້າງຄະນິດສາດແຄວຄູລັສ, ສ້າງສະເປັກທຳແສງ, ກົດແຮງໂນ້ມຖ່ວງຂອງໂລກ. 2 ປີທີ່ອາໄສຢູ່ໃນບ້ານ, ມະຫາວິທະຍາໄລໄດ້ເປີດຕົວຂຶ້ນອີກຄັ້ງ. ນິວຕັນໄດ້ເຂົ້າມາສຶກສາຕໍ່ອີກຄັ້ງຢູ່ແຄມບຣິດ. ເຊິ່ງເລື່ອງທີ່ໜ້າຍິນດີກໍເກີດຂຶ້ນ ທີ່ເຂົາເຈົ້າໄດ້ເຮັດທີ່ບ້ານ ເພິ່ນຈຶ່ງໄດ້ສັງເກດເບິ່ງໝາກແອັບເປິ້ນວ່າ ຍ້ອນຫຍັງ ສາເຫດໃດຈຶ່ງເຮັດໃຫ້ໝາກແອັບເປິ້ນ ຫຼື ໃບໄມ້ ລວມທັງວັດຖຸຕ່າງໆທີ່ຢູ່ເທິງຈຶ່ງຕົກລົງມາສູ່ພື້ນດິນ. ເພິ່ນກໍໄດ້ສັງເກດເປັນເວລາດົນນານພໍສົມຄວນ. ໃນຂະນະນັ້ນ ເພິ່ນກໍໄດ້ຈັບໝາກແອັບເປິ້ນແລ້ວໂຍນຂຶ້ນເທິງອາກາດ ແລ້ວໄດ້ສັງເກດເບິ່ງ ແລະ ຮູ້ວ່າ ຍ້ອນແຮງໂນ້ມຖ່ວງ ແລະ ແຮງດຶງດູດຂອງໜ່ວຍໂລກ ຈຶ່ງເຮັດໃຫ້ວັດຖຸຕ່າງໆຕົກລົງມາສູ່ພື້ນດິນ. ສາດສະດາຈານບາໂຣມັກຜົນງານທີ່ລາວເຮັດ ແລະ ໄດ້ຜັກດັນໃຫ້ລາວໄດ້ຮັບປະລິນຍາໂທ ແລະ ຖືກແຕ່ງຕັ້ງເປັນສະມາຊິກແຫ່ງວິທະຍາໄລຕຣີນິຕີ ໜຶ່ງໃນມະຫາວິທະຍາໄລແຄມບຣິດ. ຫຼັງຈາກນັ້ນ, ໃນໄວພຽງ 27 ປີ, ນິວຕັນໄດ້ດຳລົງຕຳແໜ່ງສາດສະດາຈານທາງຄະນິດສາດ ເຊິ່ງຖືວ່າເປັນສາດສະດາຈານທາງຄະນິດສາດທີ່ມີອາຍຸນ້ອຍທີ່ສຸດ. ຕໍ່ມາເຂົາໄດ້ສຶກສາເລື່ອງແສງ, ເຊິ່ງເຮົາກໍຄົງເຫັນແສງຂອງຮຸ້ງທັງເຈັດສີ ທີ່ເກີດຈາກການໃຫ້ລຳແສງຂອງສີສະຫວ່າງຜ່ານປຣີຊຶມ. ເຂົາເປັນຜູ້ອະທິບາຍປາກົດການນີ້ໃຫ້ຮູ້ວ່າ ເຫດໃດຈຶ່ງເກີດສີຕ່າງໆໄດ້. ຄວາມຈິງໃນຂັ້ນທຳອິດ, ນິວຕັນຕັ້ງໃຈຈະສ້າງກ້ອງໂທລະທັດຫຼາຍກວ່າ ແລະ ລາວກໍໄດ້ພົບວ່າລາວບໍ່ສາມາດຈະສ້າງເລນໄດ້ ເຊິ່ງແນມເຫັນພາບຂອງວັດຖຸນັ້ນໄດ້ຢ່າງກະຈ່າງແຈ້ງ ໂດຍອາໄສຈາກຂອບສີຕ່າງໆໄດ້. ດ້ວຍເຫດນີ້, ນິວຕັນຈຶ່ງໄດ້ຄົ້ນຄວ້າໄປຈົນພົບປາກົດການຂອງສີທີ່ປາກົດຕາມຂອບເລນ ເຮັດໃຫ້ການແນມເຫັນຂອງວັດຖຸບໍ່ແຈ້ງ. ເຂົາໄດ້ປະຕິບັດການທົດລອງດັ່ງກ່າວນີ້, ເຊິ່ງຂັ້ນທຳອິດແມ່ນເຂົາໄດ້ເຈາະຮູຝາຫ້ອງ ເພື່ອໃຫ້ລຳແສງຂອງດວງອາທິດສ່ອງລອດເຂົ້າມາໃນຫ້ອງມືດຂອງເຂົາ ແລະ ໃຫ້ລຳແສງນັ້ນສ່ອງສື່ໄປຍັງສາກທີ່ເຂົາຕັ້ງໄວ້. ລະຫວ່າງລຳແສງ ແລະ ສາກຮັບນີ້, ເຂົາໄດ້ວາງແກ້ວປຣີຊຶມລົງ ແລ້ວສັງເກດວ່າຄັ້ງທຳອິດ ຈຸດຂອງແສງເຄື່ອນທີ່ ສ່ວນຄັ້ງທີສອງ ແທນທີ່ລຳແສງຈະເປັນວົງກົມຂາວແບບເກົ່າ, ແຕ່ກັບກົງກັນຂ້າມ, ທາງເກົ່າຂອງແສງແຍກອອກເປັນສີຕ່າງໆເປັນແສກໆ, ມີຂະໜາດໃຫຍ່ກວ່າປົກກະຕິລຳແສງເດີມເຖິງຫ້າເທົ່າ. ແສງທີ່ເກີດເປັນສີທັງເຈັດນີ້ໄດ້ແກ່ສີແດງ, ສີສົ້ມ, ສີເຫຼືອງ, ສີຂຽວ, ສີຟ້າ, ສີຄາມ, ສີມ່ວງ, ເຊິ່ງເອີ້ນກັນວ່າແສງສະເປັກຕຣັມ. ໃນກໍລະນີນີ້, ເຂົາໄດ້ພົບວ່າຖ້າເອົາແກ້ວປຣີຊຶມອີກອັນໜຶ່ງມາວາງກັບຫົວກັນ, ທຳອິດລຳແສງຂອງສີທັງເຈັດນີ້ກັບມາເປັນສີຂາວທຳມະດາ, ແຕ່ໂຮມແສງເປັນຈຸດດຽວກັນໃນທີ່ແຫ່ງໜຶ່ງ. ສະນັ້ນ, ຫຼັກການດັ່ງກ່າວເຮັດໃຫ້ນິວຕັນຄິດສ້າງກ້ອງໂທລະທັດຊະນິດສະທ້ອນແສງຂຶ້ນ. ສຸດທ້າຍກໍສຳເລັດ, ເຊິ່ງລາວໄດ້ໃຊ້ແວ່ນໂຄ້ງກັບເລນອີກອັນໜຶ່ງ ເພື່ອຊ່ວຍໃນການຫັກເຫຂອງແສງ ແລະ ບໍ່ໃຫ້ເກີດປາກົດການສີຕາມແສງຂຶ້ນອີກເລີຍ. ແຕ່ໃນທີ່ສຸດ, ເຂົາເຈົ້າສ້າງໂທລະທັດແບບໃໝ່ທີ່ເອີ້ນກັນວ່າ ກ້ອງໂທລະທັດແບບສະທ້ອນແສງ ເຊິ່ງມີປະສິດທິພາບສູງກວ່າກ້ອງໂທລະທັດຂອງທ່ານກາລີເລໂອອີກດ້ວຍ. ມາໃນປີ ຄ.ສ. 1672 ນິວຕັນໄດ້ຮັບການແຕ່ງຕັ້ງເຂົ້າຮ່ວມສາສະມາຄົມກຸງລອນດອນ Royal Society of London. ໃນຂະນະນັ້ນເຂົາໄດ້ມີອາຍຸ 30 ປີ. ໃນປີ ຄ.ສ. 1672 ນິວຕັນໄດ້ຂຽນບົດຄວາມກ່ຽວກັບການອະທິບາຍຜົນການຄົ້ນຄວ້າທີ່ກ່ຽວກັບແສງ ແລະ ສີ ໂດຍຕີພິມໃນວາລະສານຂອງລາຊະສະມາຄົມ. ໃນງານຕີພິມຂອງເຂົານັ້ນໄດ້ຖືກວິຈານທາງລົບທີ່ບໍ່ດີຈາກໂຣເບີດ ໂຮບ ນັກວິທະຍາສາດຊັ້ນນຳຂອງປະເທດອັງກິດ. ດ້ວຍເຫດການໃນຄັ້ງນີ້, ໂຣເບີດ ໂຮບ ແລະ ໄອແຊັກ ນິວຕັນ ກັບກາຍມາເປັນສັດຕູກັນຕະຫຼອດຊີວິດຂອງພວກເຂົາ. ປີ ຄ.ສ. 1648 ນິວຕັນໄດ້ເຮັດກ່ຽວກັບສິ່ງທີ່ຖືວ່າເປັນຜົນງານທາງວິທະຍາສາດທີ່ຍິ່ງໃຫຍ່ ຄືການຂຽນໜັງສືເລື່ອງ Principia ໂດຍໜັງສືເລື່ອງນີ້ໄດ້ອະທິບາຍປາກົດການເຄື່ອນທີ່ຂອງນິວຕັນທັງສາມຂໍ້ ປະກອບມີດັ່ງນີ້. ໜຶ່ງ ກົດເກນຄວາມຕ້ານສະພາບການເຄື່ອນທີ່ຂອງວັດຖຸ. ສອງ ກົດເກນຂອງຄວາມແຮງ. ສາມ ກົດເກນຂອງຄວາມແຮງປະຕິກິລິຍາ. ກົດເກນຂອງຄວາມແຮງດຶງດູດລະຫວ່າງມວນສານກັບວັດຖຸ ທີ່ໂດ່ງດັງຈົນມາຮອດປັດຈຸບັນນີ້. ໃນປີ ຄ.ສ. 1696 ນິວຕັນໄດ້ຮັບເຊີນຈາກພະເຈົ້າຊາທີສອງ ໃຫ້ຮັບດຳລົງຕຳແໜ່ງຜູ້ອຳນວຍການໂຮງກະສາບກົມທະນາລັກ ໃນໄວ 54 ປີ ຈົນມາເຖິງໄວອາຍຸ 61 ປີ ຫຼັງຈາກໂຣເບີດ ໂຮບ ສັດຕູຄູ່ອາຄາດຂອງນິວຕັນໄດ້ເສຍຊີວິດລົງ ໃນຂະນະທີ່ເຂົາໄດ້ດຳລົງຕຳແໜ່ງປະທານລາຊະສະມາຄົມ, ຕຳແໜ່ງຈຶ່ງວ່າງລົງ, ເຮັດໃຫ້ສະມາຊິກຂອງລາຊະສະມາຄົມໄດ້ມີມະຕິເລືອກນິວຕັນເປັນປະທານລາຊະສະມາຄົມແທນໂຣເບີດ ໂຮບ. ມາຮອດປີ ຄ.ສ. 1704 ນິວຕັນໄດ້ຂຽນໜັງສືກ່ຽວກັບຄວາມຮູ້ດ້ານແສງ, ເຊິ່ງເປັນງານຄົ້ນຄວ້າຂອງເຂົາມາຕັ້ງແຕ່ປີ ຄ.ສ. 1666. ໜັງສືເຫຼັ້ມນີ້ມີຊື່ວ່າ Optics ທີ່ມີອາຍຸໄດ້ 63 ປີ. ນິວຕັນກໍໄດ້ຮັບພະລາຊະທານຍົດຊັ້ນອັດສະວິນຕຳແໜ່ງເຊີ ຈາກສົມເດັດລາຊະນີແອນ. ທ່ານ ໄອແຊັກ ນິວຕັນ ເປັນນັກວິທະຍາສາດຄົນທຳອິດທີ່ໄດ້ຮັບຕຳແໜ່ງນີ້, ເຊິ່ງເອີ້ນກັນວ່າ ເຊີ ໄອແຊັກ ນິວຕັນ. ທ່ານ ໄອແຊັກ ນິວຕັນ ໄດ້ເສຍຊີວິດລົງໃນວັນທີ 20 ມີນາ ປີ ຄ.ສ. 1727 ດ້ວຍໄວອາຍຸ 84 ປີ. ສົບຂອງທ່ານໄດ້ຝັງໄວ້ໃນວິຫານເວສມິນສະເຕີແອັບບີ ໃນກຸງລອນດອນ, ເຊິ່ງເປັນທີ່ຝັງສົບຂອງກະສັດລາຊິນີ ແລະ ເຊື້ອພະວົງຊັ້ນສູງເທົ່ານັ້ນ. ເປັນໂບດແມ່ຄຣິສຕະສາດຄະນະທະຊົນໂຣມັນຄາໂທລິກໃນອັງກິດ. ຜົນງານຂອງເຊີ ໄອແຊັກ ນິວຕັນ ໄດ້ຕັ້ງກົດເກນແຮງດຶງດູດຂອງໜ່ວຍໂລກ, ກົດເກນການເຄື່ອນທີ່ຂອງວັດຖຸ, ຕັ້ງທິດສະດີແຄລຄູລັສ, ຜະລິດກ້ອງໂທລະທັດຊະນິດຫັກເຫແສງ, ຄົ້ນພົບສົມບັດຂອງແສງທີ່ວ່າແສງສີຂາວປະກອບຂຶ້ນຈາກແສງສີຂອງຮຸ້ງ. ໄອແຊັກ ນິວຕັນ ຖືວ່າເປັນບຸກຄົນສຳຄັນຂອງໂລກອີກຄົນໜຶ່ງ ທີ່ໄດ້ຮັບຄວາມເຊື່ອຖືວ່າເປັນອັດສະລິຍະຄົນໜຶ່ງຂອງໂລກ, ໄດ້ຮັບການຍອມຮັບ ແລະ ຍົກຍ້ອງຈາກຄົນໃນລຸ້ນນັ້ນ ແລະ ຄົນລຸ້ນຫຼັງເປັນຢ່າງຫຼວງຫຼາຍ. ຜົນງານທີ່ເຂົາໄດ້ຮັບການຍ້ອງຍໍເປັນຫຼາຍທີ່ສຸດ ຄືຈະແມ່ນໜີບໍ່ພົ້ນກົດແຮງດຶງດູດຂອງໜ່ວຍໂລກ, ເຊິ່ງລາວຄົ້ນພົບທີ່ມີອາຍຸພຽງແຕ່ 20 ປີເທົ່ານັ້ນ. ເຂົາໄດ້ອຸທິດຕົນເອງໃນການຄົ້ນຄວ້າວິທະຍາສາດ, ເຊິ່ງຜົນງານທາງວິທະຍາສາດຂອງເຂົາເປັນສິ່ງທີ່ມີຄ່າມະຫາສານ, ທັງການຄົ້ນພົບສົມບັດຂອງແສງ, ເຊິ່ງໃນເວລາຕໍ່ມາກໍມີນັກວິທະຍາສາດຊາວອີຕາລີ ວິນລຽມ ເຮີເຊລ ໄດ້ຄົ້ນພົບລັງສີອິນຟາເຣດ, ເຊິ່ງເປັນລັງສີທີ່ຢູ່ຖັດຈາກລັງສີສີແດງ ແລະ ຣອນເກັນ ນັກວິທະຍາສາດຊາວເຢຍລະມັນ ຄົ້ນພົບລັງສີເອັກ ເຊິ່ງເປັນປະໂຫຍດຢ່າງຫຼາຍຫຼວງໃນວົງການການແພດ. ທັງໝົດແມ່ນການເລີ່ມຈາກການເລີ່ມຕົ້ນຂອງທ່ານເຊີ ໄອແຊັກ ນິວຕັນ ທັງໝົດທັງປວງ. ການຄົ້ນພົບກົດເກນແຮງດຶງດູດຂອງໜ່ວຍໂລກ ເປັນສິ່ງທີ່ເປັ່ງປະກາຍແຫ່ງການຫາຄຳຕອບຂອງແຮງໂນ້ມຖ່ວງທີ່ໜ້າສົງໄສກັນມາຢ່າງດົນນານ. ວິຊາແຄລຄູລັສກໍເຮັດໃຫ້ນັກວິທະຍາສາດລຸ້ນຕໍ່ມາ ສາມາດຄຳນວນຫາຄວາມໄວຂອງຈະຫຼວດໃຫ້ຫວິດຈາກແຮງດຶງດູດຂອງໜ່ວຍໂລກໄດ້. ທ່ານນິວຕັນເປັນນັກວິທະຍາສາດທີ່ໄດ້ຮັບການຍ້ອງຍໍວ່າເປັນນັກອັດສະລິຍະທີ່ສຸດຂອງໂລກອີກຄົນໜຶ່ງ, ເຊິ່ງບໍ່ນ້ອຍໜ້າໄປຈາກອັລເບີດ ໄອນສະຕາຍເລີຍ. ເຊິ່ງໃນປັດຈຸບັນຜົນງານຂອງທ່ານນິວຕັນໄດ້ເຮັດໃຫ້ຄົນຮຸ່ນຕໍ່ມາໄດ້ນຳໃຊ້ໃນການຮຽນການສອນ ແລະ ພວກເຮົາໃນປັດຈຸບັນ ບໍ່ວ່າຈະເປັນກົດເກນທີໜຶ່ງ, ກົດເກນທີສອງ, ກົດເກນທີສາມຂອງນິວຕັນ, ລວມທັງຜົນງານອັນອື່ນໆຂອງທ່ານອີກດ້ວຍ. ສຳລັບຄລິບຂອງຂ້າພະເຈົ້າກໍຈົບລົງສ່ຳນີ້. ຖ້າຫາກວ່າມີຂໍ້ຜິດພາດປະການໃດ, ຂ້າພະເຈົ້າກໍຕ້ອງຂໍໂທດຂໍອະໄພນຳທຸກໆທ່ານ. ຖ້າຫາກວ່າທ່ານມັກກໍຢ່າລືມກົດໄລ, ກົດແຊ, ກົດ Subscribe, ຄອມເມັນໃຕ້ລຸ່ມຄລິບນີ້ໄດ້ ເພື່ອຂ້າພະເຈົ້າຈະເອົາໄປປັບປຸງ ແລະ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບອີກຕໍ່ໄປ. ຂໍຂອບໃຈ.